4-5 ມື້ພີ່ນ້ອງເອີຍ. ການພາຟືນດັງໄຟກະພາໃຫ້ປະຢັດຕົ້ນທຶນແດ່ຈັກໜ່ອຍ. ຂອງແທ້ ຂອງແທ້ ຂອງໄທແທ້ຫວາ? ເອີ 12 ລ້ານປາຍ. ໜໍ່ໄມ້ເສີມ ໂອ້. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ອອກມາສວນພີ່ນ້ອງ ອອກມາສວນກັບເມຍພີ່ນ້ອງເອີຍ. ມື້ນີ້ ນີ້ຍ່າງນຳຫຼັງ ອອກມາສວນ ມາຫາແມ່ເຖົ້າຢູ່ສວນພີ່ນ້ອງ ແລ້ວກະຊິໄປເລາະເບິ່ງເຫັດປວກ. ເຫັນເຂົາເອົາເຫັດປວກມາພີ່ນ້ອງເອີຍ ຊິໄປເລາະຫາບ່ອນເຮົາເອົາຫວ່າງສຸດປີກາຍນີ້ພີ່ນ້ອງ ເພາະວ່າເຮົາເຄີຍໄດ້ເຫັດປວກຢູ່ແຖວຮິມສວນ ກະຊິໄປເລາະຫາເບິ່ງ ບໍ່ວ່າມັນຊິເກີດຫຼືບໍ່ ກະຊິໄປເບິ່ງສວນເລີຍ. ສວນເຮົາກະໄດ້ຂ້າມນ້ຳມາພີ່ນ້ອງເອີຍ ໄດ້ຂີ່ເຮືອໃຫຍ່ ເຮືອພວງມາ ແຕ່ວ່າຕອນມາບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ອີ່ແມ່ມາສວນບໍ່ລະ? ບັງໜ້າວະ ບໍ່ ຍຸງກິນໜ້າ. ຮອດສວນລະ ແມ່ເຖົ້າໄປເຮັດຫຍັງງົງໆງຽມຜູ້ດຽວ. ຮະ? ກົກໝາກຢາງ? ໂອ້ຍ ບໍ່ຊິໄປຫາເຫັດປວກ. ເອົ້າ ເຂົາຫາໄດ້ໄປຫຍັງ? ເອົ້າ ພວກບໍ່ບ່ອນ ພວກໄປແຊງເມືອ ເກີດລະ ມາສະທ້ອງ. ແຕ່ລະໄປທາງໃດ? ໄປ ໄປເບິ່ງເໜືອ ເອີ ເບິ່ງໃຕ້. ແຖວບໍ່ເຄີຍເອົາປີກາຍນີ້ເດ້. ເອີ ເຂົາເລາະໝົດລະ ເລາະເບິດລະ ສວນພີ່ນ້ອງເອີຍ. ໂອ້ ໝາກໂອ້ ອັນນີ້ກິນແຊບເດ້ນີ້. ນີ້ໜອງສະ ໂອ້ ຝົນຕົກມາພີ້ ນ້ຳເຂົ້າໜອງເປັນເຕັມເລີຍເນາະ ແບບບໍ່ໄດ້ໂປ້ມໃສ່ເລີຍ. ແມ່ເຖົ້າຫຼົກຫຍ້າອອກແຕ່ສວນ. ອີ່ແມ່ ພຸ້ນ ຕົ້ມໜໍ່ໄມ້ບໍ່ຫະ? ເອີ ໂອ້ ຕຳ ໂອ້ ພີ່ນ້ອງເອີຍ ເພິ່ນຕົ້ມໜໍ່ໄມ້ນີ້ ໜໍ່ໄມ້ເສີມ ໂອ້ ຫຼືວ່າຊິຕົ້ມແກງບໍ່? ອັນນີ້ກໍມານຳໝູ່ ຊິປີໂປ້ ປີໂປ້ ໄປຫາເລາະໄປແມ ໄປຫາແລ່ນໆ ໄປ. ໝາກຫຸ່ງໂຕນີ້ຊິມາໄປແຫຼມໆ ກົ້ນແຫຼມໆ ບໍ່ລະ? ນີ້ ໝາກຫຸ່ງນີ້ກົ້ນແຫຼມ. ບັນຍາກາດຢູ່ສວນພີ່ນ້ອງເອີຍ ຄັກຂະໜາດນີ້. ກົກພິກໃສ່ມາສູງແທ້ນີ້. ພິກຄວາມສູງແມັດປາຍ 2 ແມັດ. ຢູ່ສວນນີ້ກໍມີໝາກເຂົ້າໂພດ ໝາກ ຮະ? ອ້າວ ຍັງບໍ່ທົ່ວເນາະ. ໂອ້ ຜັກຫອມເປ້ບໍ່? ຢຽບຜັກຫອມເປ້ເພິ່ນ. ສວນກໍມີໝາກເຂົ້າໂພດ ພີ່ນ້ອງເອີຍ. ນີ້ ຕົ້ນໝາກເຂົ້າໂພດສາລີ ແລ້ວກໍຕົ້ນໝາກຫຸ່ງ ຕົ້ນໝາກພິກ ມີຫຼາຍຢ່າງນີ້. ມະເຂືອມີໝົດ ມະເຂືອ ແຕ່ວ່າໃບມັນຫຼົ່ນໝົດລະ ມະເຂືອນີ້. ບໍ່ແຊບ. ເບິ່ງ ຊອກກະທົງເພິ່ນກ່ອນ. ງໍບໍ່ໄດ້ຈ້ະ. ໂອ້ ໝາກໂອ້ ໝາກໂອ້ ພີ່ນ້ອງເອີຍ ໝາກໂອ້ ໂອ້ຫວານ. ໝາກໂອ້ ຈະເອົາກົກໂຕນີ້ໄປແໝ່. ກິນໝາກໂອ້ ພີ່ນ້ອງເອີຍ. ອາດຈະໄປອີ່ຫຼີບໍ່ແມ່ ບໍ່ມີບໍ່? ເພາະວ່າບໍ່ມີບໍ່ໄປດອກ. ເອີ ກິນໄດ້ຫຼາຍເຕີບ. ບໍ່ໄດ້ເອົາມາແຕ່ບໍ່ໄດ້ຊັ້ນ. ໄປໄປ ຈຸໆໆ ມັນໄປບໍ່ຕອນແລງ. ວ່າເອົາປີກາຍຈະເບິ່ງແລ້ວບໍ່? ວ່ານີ້ລະ. ໂອ້ ຍຸງບໍ່? ເອີ ອອກແລ້ວຫວາ? ນີ້ ເຫຼືອຈະເຕັມ. ຍຸງຄົບກັນພໍ ຊິກັບຄືນພີ່ນ້ອງເອີຍ ບໍ່ມີເຫັດ ໄປເລາະຫາຈົນຕາສວດ ບໍ່ມີ ເຫັດບໍ່ທັນເກີດພີ່ນ້ອງ. ແມ່ກໍໄປເລາະຫາກັນ ກໍຍັງບໍ່ພໍ້ ບໍ່ເຫັນ ປະມານເດືອນໜ້າພຸ້ນແຫຼະຊິເກີດ. ມື້ນີ້ກໍຝົນບໍ່ຕົກພີ່ນ້ອງ ແດດອີກລະ ສົງໄສແຫຼະຊິແຫ້ງແລ້ງອີກຈັກ. ຄັນແຫ້ງແລ້ງນີ້ ພໍດີກ້າຊິຕາຍໝົດພີ່ນ້ອງເອີຍ. ກັບເມືອບ້ານຄືນ ຊິຂ້າມເຮືອພວງໃຫຍ່ພີ່ນ້ອງ. ເກືອບບໍ່ທັນເຮືອພີ່ນ້ອງເອີຍ. ໂອ້ ເຂົາລົງໄປແລ້ວມາບໍ່ຊ່ວຍ. ໂອ້ ມື້ນີ້ໄດ້ລົດໃໝ່. ຈະມາຫຍັງຊາຍ? ໂອ້ຍ ບໍ່ມີຜູ້ລົງ. ໂອ້ ປາຊ່ວຍນີ້ບໍ່? ເອີ. ຕາສຸກລອງແຕ່ເທິງແລ້ວກໍທະຍອງວ່າເຂົາເອົາຂະໜາດຄະນີຖ້າເຂົາໃຫ້. ຕາ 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 ມັນຢາກໄປ. ໂອ້ຍ ສຸກ ລົດສຸກເລີຍເນາະ ລົດໃຫຍ່ເນາະ. ຕາຍ ມີໃຜໄດ້ໄປເນາະ. ຕົ້ນ ຈັກເຕີໄປໃສ. ໄອ້ເລກຂາຍສົ່ງຈາກປາສຸກ. ໄອ້ເລກຈະຂາຍ ຮະ? ຂາຍສົ່ງ. ໂອ້ຍ ຢາກໄປຫຼາຍກວ່າ ເອົານຳກັນ ຖ້າຖືກເວັນຊິແລກແຮງ. ມັນຂຶ້ນຖືກຕິ. ຈັບໄມ້ເດ້ຫັ້ນ ເພິ່ນຫາເພິ່ນ. ຂອງແທ້ ຂອງແທ້ ຂອງໄທແທ້ຫວາ? ເອີ 12 ລ້ານປາຍ 12 ລ້ານ 5 ແສນ. ເອີ ໂອ້ຍ ຂອງໃໝ່ຂອງແທ້ ເຈົ້າຊິມອດເປັນຈັ່ງໃດ? ຫຼັງຈາກມາແຕ່ສວນພີ່ນ້ອງເອີຍ ມາຫາເກັບເຫັດບໍ່ໄດ້ເຫັດ ຊິຫາຜ່າຟືນຕໍ່ພີ່ນ້ອງ ຜ່າຟືນດັງໄຟພີ່ນ້ອງເອີຍ. ຟືນໄມ້ ໄມ້ເປື່ອຍພີ່ນ້ອງເອີຍ ກັບໄມ້ແດງ ແຕ່ວ່າຜ່າມາແຕ່ເດືອນກ່ອນ ຕັດມາແຕ່ເດືອນກ່ອນ. ຊິມາຜ່າດັງໄຟ ບວຍດັງຖ່ານພີ່ນ້ອງເອີຍ ຖ່ານສອບໜຶ່ງແພງຫຼາຍ ຫາເງິນບໍ່ໄດ້ແດ່ຊ່ວງນີ້ ບໍ່ໄດ້ຂຶ້ນພູຂຶ້ນຜາ ຫາເງິນບໍ່ໄດ້ ຜ່າຟືນດັງໄຟກ່ອນພີ່ນ້ອງ. ເອົາ ບາດນີ້ຜ່າແລ້ວກໍໃຫ້ລູກຊາຍກັບລູກສາວເກັບຕໍ່ພີ່ນ້ອງເອີຍ. ເຮົາຊິຜ່າພໍສ່ຳນີ້ກ່ອນພີ່ນ້ອງ. ສ່ຳນີ້ນີ້ຄາດວ່າດັງໄຟກໍໄດ້ຢູ່ປະມານ 4-5 ມື້ແຫຼະພີ່ນ້ອງເອີຍ. ການຜ່າຟືນດັງໄຟກໍຜ່າໃຫ້ປະຢັດຕົ້ນທຶນແດ່ຈັກໜ່ອຍ. ກໍປະຢັດໄດ້ຫຼາຍເຕີບແຫຼະເນາະ. ຄັນວ່າເຮົາຊື້ຖ່ານດັງນີ້ ສອບໜຶ່ງ 20 ປາຍພັນນີ້ ກໍໄດ້ແຕ່ 2 ມື້ 3 ມື້, ບາງທີກໍບໍ່ຮອດ ໄດ້ແຕ່ 2 ມື້ພີ່ນ້ອງເອີຍ. ເຮົາຜ່າສ່ຳນີ້ນີ້ກໍໄດ້ປະມານ 5-6 ມື້ໄປເລີຍພີ່ນ້ອງເອີຍ. ນີ້ເຮົາກໍຊິເອົາໄວ້ຜ່າອີກບັດໜ້າ ບັດມັນໝົດກໍໄດ້ຜ່າຕໍ່ພີ່ນ້ອງເອີຍ. ຕອນນີ້ລູກສາວເພິ່ນເກັບຟືນ ລູກສາວລູກຊາຍເພິ່ນເຮັດວຽກບັດນີ້. ໄດ້ບໍ່ຢູ່ຫັ້ນເອີ? ໂອ້ໂຫ ແຂງແຮງເວີຍ. ຜ່າແລ້ວກໍມາແລບຊະນີ້ພີ່ນ້ອງເອີຍ. ນີ້ຜ່າແຕ່ອາທິດກ່ອນພຸ້ນ ກໍຍັງບໍ່ທັນໄດ້ເບິດຢູ່ ຍັງຫຼາຍຢູ່. ນີ້ຖ່ານດັງນີ້ ສອບນ້ອຍໆນີ້ 28 ພັນພີ່ນ້ອງ ສອບໜຶ່ງ ສອບໜຶ່ງບໍ່ໄດ້ພໍ 3 ມື້ 2 ມື້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິລາພີ່ນ້ອງໄປສ່ຳນີ້ກ່ອນພີ່ນ້ອງເອີຍ. ຕິດຕາມໄດ້ໃໝ່ໃນຄລິບໜ້າພີ່ນ້ອງ. ບາຍບາຍພີ່ນ້ອງ.